ໄດ້ອອກມາຂ່າວ. ສະບາຍດີສອນ ສະບາຍດີທອນເດີ ສະບາຍດີລຸງທອງພາທ່ຽວ. ເອົາ ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People ພີ່ນ້ອງ. Welcome to everyone. Bienvenue à toutes et à tous ເນາະ. ຍິນດີຕ້ອນຮັບທຸກທ່ານ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເນາະພີ່ນ້ອງເນາະ. ສະບາຍດີນ້ອງ USA ສະບາຍດີມົນ ສະບາຍດີທຸກທ່ານເນາະພີ່ນ້ອງເນາະ. ພີ່ນ້ອງ ປະເດັນຈະເວົ້າໃນມື້ນີ້ກໍເວົ້າປະເດັນເລື່ອງຕ່າງປະເທດສາກ່ອນ. ສະບາຍດີ TYG ເນາະ. ຄວາມຜິດພາດຂອງ JD Vance ເຮັດໃຫ້ການເຈລະຈາແຕກວົງ. ເອີຣົບ ປະຊາຊົນເອີຣົບຄິດຕໍ່ຕ້ານທຣຳ ແລະ JD Vance ຕໍ່ຕ້ານອາເມລິກາແຮງຂຶ້ນ, ຊຶ່ງບໍ່ເຄີຍມີໃນປາກົດການນີ້ມາກ່ອນ. ອັນນີ້ເປັນເລື່ອງທີ່ວ່າໜ້າເສຍດາຍ, ທັງໆທີ່ເຊເລັນສກີຕັ້ງໃຈມາເຊັນສັນຍາ, ເຂົາມາເຊັນສັນຍາແລ້ວຍັງໄປຂູ່ເຂົາ, ຍັງໄປຖາກໜ້າເຂົາ. ໝາໂຕໃດມັນຊິນັ່ງເຊັນແບບນັ້ນນະ? ຄັນເປັນເຮົາກໍເປັນມະນຸດ. ທ່ານທຣຳເວົ້າທຳອິດກໍບໍ່ແຮງປານໃດ, ຍັງພະຍາຍາມປະໂລບປະໂລມກັນຢູ່. ແຕ່ JD Vance ນີ້ມາແອັດແທັກກັບໃຫ້ນັກຂ່າວ, ນັກຂ່າວຄົນນັ້ນເປັນນັກຂ່າວມາແຊກແຊງຢູ່ແນວນີ້ຕະຫຼອດ ທີ່ພວກທຣຳນິຍົມ. ສຳລັບນັກຂ່າວຄົນນັ້ນເອົາໄປຕໍ່ຕ້ານກັບໄບເດັນ ຫຼືເອົາໄປຕໍ່ຕ້ານກັບພາຍໃນປະເທດເຈົ້າຫັ້ນໄດ້, ແຕ່ບໍ່ແມ່ນເອົາມາຕໍ່ຕ້ານແຂກມາເຢືອນບ້ານເຈົ້າ. ເຈົ້າເຊີນແຂກມາບ້ານເຈົ້າ, ເຈົ້າຊິຫາຜົນປະໂຫຍດຈາກເຂົາ, ເຈົ້າຊິບີບບັງຄັບເອົາຜົນປະໂຫຍດເຂົາ, ແລະເຈົ້າມາດ່າເຂົາຕໍ່ໜ້າຫັ້ນນະ, ໝາມັນກໍບໍ່ກິນເຂົ້າ, ມັນລົງເຮືອນໄປໂລດ. ອັນນີ້ແມ່ນສັດຈະຂອງມະນຸດ. ແມ່ນເລື່ອງຄວາມມະນຸດສຳພັນພີ່ນ້ອງ. ແຕ່ວ່າເປັນຫຍັງຈັ່ງເຮັດຈັ່ງຊັ້ນ JD Vance ແລະເປັນຫຍັງທຣຳຈັ່ງອຽງໄປຕາມຮອງປະທານາທິບໍດີໂຕເອງ, ປ່ອຍໃຫ້ເປັນໄປຈັ່ງຊັ້ນ? ໝາຍຄວາມບ້າບິນອຳນາດເກີນໄປ. ຂ້າພະເຈົ້າເປັນຄົນສະໜັບສະໜູນທ້າວທຣຳ ວ່າຊັ້ນໄປ. ຂ້າພະເຈົ້າກໍສາລະພາບວ່າ ບໍ່ໜ້າຄິດວ່າມັນຈະມາແບບນີ້ເນາະ, ສາລະພາບວ່າ. ແຕ່ຂ້າພະເຈົ້າຢາກໄດ້ຄົນແບບນີ້ມາສຳລັບຕໍ່ສູ້ກັບຄອມມິວນິດຈີນຫັ້ນນະ, ເທົ່ານັ້ນຊື່ໆ. ແຕ່ສຳລັບເລື່ອງອື່ນແລ້ວ ຂ້າພະເຈົ້າວ່າຜິດພາດຢ່າງໜັກໃນຄັ້ງນີ້. ອັນນີ້ແຫຼະພີ່ນ້ອງ, ມັນຂາດເຈດຕະນາໃນຜູ້ນຳລະດັບໂລກ. ເຊເລັນສກີກໍບໍ່ແມ່ນຄົນຊົ່ວ, ທັງໂລກເຂົາກໍວ່າເປັນຄົນດີ. ລາວສູ້ເພື່ອປະຊາຊົນລາວ, ໂລກເຂົາກໍຮູ້, ເຂົາກໍເຫັນ, ໃຜກໍເຫັນຄວາມຈິງ, ໃຜກໍເຂົ້າໃຈ. ຈົນວ່າຫຼາຍຄົນ, ຫຼາຍປະເທດເຂົາກໍຍອມມອບເງິນມອບຄຳໃຫ້, ເພາະວ່າເຫັນໃຈ. ບໍ່ແມ່ນເຫັນໃຈຕັ້ງແຕ່ລັດຖະບານ, ເຫັນໃຈປະຊາຊົນທີ່ຖືກກົດຂີ່ຂົ່ມເຫງ, ເຫັນໃຈປະເທດນ້ອຍທີ່ຖືກລັງແກ. ນີ້ ອັນນີ້ເລື່ອງມັນເປັນຈັ່ງຊີ້. ແຕ່ວ່າແທນທີ່ທຣຳຈະເປັນຜູ້ປະເລົ້າປະໂລມ ຫຼືໃຊ້ພາສາການທູດ ຫຼືຕົກລົງກັນແບບລັບໆກໍໄດ້, ເວົ້າກັນແບບລັບໆກໍໄດ້, ບໍ່ແມ່ນມາກະແທກແດກດັນໃສ່ຕໍ່ໜ້າຊາວໂລກ ແລະ ຕໍ່ໜ້າສັດຕູຂອງເຂົາ. ເປັນຂ້າພະເຈົ້າ, ຂ້າພະເຈົ້າກໍທົນບໍ່ໄຫວ. ເຖິງຂ້າພະເຈົ້າຈະວ່າເປັນເພື່ອນກັນໄປໄດ້ກໍຄືຊິບໍ່ໄດ້. ແມ້ແຕ່ໝູ່ດຽວກັນເວົ້າຂະໜາດນີ້ກໍບໍ່ໄດ້ ພີ່ນ້ອງ. ສະບາຍດີຊຽງແກ້ວ. ການກະທຳຄັ້ງນີ້ຂອງເຈດີແວນນັ້ນ ແມ່ນແອມປັກດໍນາບ ພີ່ນ້ອງ, ຕາມຂ້າພະເຈົ້າເວົ້ານີ້ນະ. ແລະ ອີກບໍ່ນານ ພີ່ນ້ອງ, ຂ້າພະເຈົ້າເດົາໄວ້ເລີຍ, ຄາຣັກເຕີແບບນີ້ ອີກບໍ່ນານມື້ໜຶ່ງຜິດໃຈກັນກັບທຣຳ. ເພາະວ່ານາຍເຈດີແວນນີ້ເຄີຍດ່າທຣຳເສຍຫາຍໆມາແລ້ວ, ເຄີຍຕໍ່ວ່າຕໍ່ຂານທຣຳມາແລ້ວ, ລົງເລືອກແຂ່ງທຣຳກໍລົງເລືອກແລ້ວ, ແຕ່ເລືອກບໍ່ໄດ້. ທຣຳບໍ່ມີຄົນແບບນີ້, ຢາກໄດ້ຄົນແບບນີ້ມາເປັນພວກ, ກໍເລີຍເລືອກເອົາເຈດີແວນ. ນີ້ເລື່ອງຂອງມັນ. ມາໂກ ໂຣບິໂອ ຄືກັນ, ເຄີຍເລືອກແຂ່ງທຣຳ, ເຄີຍບໍ່ເອົາທຣຳ. ໃນຄັ້ງນີ້ເປັນການເມືອງທີ່ວ່າວິນແກ້ວທີ່ສຸດ, ໜ້າອະນາດໃຈທີ່ສຸດ ໃນການທູດ, ໃນການເມືອງ, ໃນການຕ່າງປະເທດ ພີ່ນ້ອງ. ດັ່ງນັ້ນ ດຽວນີ້ເຊເລັນສກີໄປ, ຝ່າຍປະຊາຊົນຢູໂຣບນີ້ຮັບຕ້ອນ, ລັດຖະບານຢູໂຣບຮັບຕ້ອນ ແລະ ກໍຍັງປະຊຸມກັນຢູ່ຕອນນີ້, ເຂົ້າປະຊຸມກັນຢູ່. ລູກເຂົ້າໜຽວວ່າ Trump just talk to get a voter. He action different from the campaign. ແມ່ນ, ມັນກາຍຍາມແຄມເປນແລ້ວ, ເຈົ້າໄດ້ເປັນປະທານາທິບໍດີໄປແລ້ວ. ຄວາມຄຽດແຄ້ນເຈົ້າກັບໄບເດັນມັນກໍກາຍໄປແລ້ວ. ອັນນີ້ເຂົາເປັນໂຮສເຈົ້າ, ເຂົາເປັນແຂກຂອງເຈົ້າ, ແຂກຜູ້ມາເຢືອນ. ແຂກໂອເນີ, ມັນບໍ່ແມ່ນໝານ້ອຍທຳມະດາຄືເຈົ້າຄິດ. ເຂົາເປັນແຂກ, ເຂົາເປັນຜູ້ຕາງໜ້າປະເທດ, ປະຊາຊົນເຂົາ 30 ລ້ານ 20 ລ້ານ. ເຈົ້າຊິວ່າເປັນຫຍັງ? ດັ່ງນັ້ນ ການກະທຳຄັ້ງນີ້ ຂ້າພະເຈົ້າບອກວ່າ ຂ້າພະເຈົ້າເບລມແອັກຊັນຂອງເຈດີແວນກັບທຣຳ. ຂ້າພະເຈົ້າປະກາດເບລມ ປະນາມພຶດຕິກຳອັນນີ້. ເຖິງແມ່ນເປັນຝ່າຍດຽວກັນທີ່ຂ້າພະເຈົ້າເລືອກມາ, ຖ້າຂ້າພະເຈົ້າເປັນຄົນອາເມລິກາ, ຂ້າພະເຈົ້າກໍຕ້ອງເລືອກທຣຳໃນຄາວນີ້, ໃນຈັງຫວະນີ້ ວ່າຊັ້ນໄປ. ແຕ່ເລືອກມາສະເພາະການເດ້, ເລືອກມາສະເພາະກິດເດ້. ບໍ່ໄດ້ໝາຍຄວາມວ່າຮັກຕະຫຼອດຊີວິດ, ບໍ່ແມ່ນເດ້, ເລືອກມາສະເພາະກິດ. ປະຊາຊົນອາເມລິກາກໍຊິຄິດຄືຂ້າພະເຈົ້ານີ້ຫຼາຍຄົນ, ເນື່ອງຈາກວ່າໄບເດັນໜ້ອມແໜ້ມໂພດ, ຮາຣິສໜ້ອມແໜ້ມໂພດ, ບໍ່ໄດ້. ໃນສະຖານະການໂລກນີ້ເຕັມໄປດ້ວຍຂ້ຽວເລັບ, ກໍຕ້ອງການຄົນແບບທຣຳ. ແຕ່ທຣຳມານີ້ ສະບາຍດີຈອນ, ມັນບົດບາດການກະທຳການປະພຶດນັ້ນ ສໍ່ເຂົ້າເຖິງເປັນຄວາມຊົ່ວ ຄວາມເລວ ຄວາມວິນກາຣິຕີ. ທຳລາຍຊື່ສຽງໄບເດັນ ມັນບໍ່ມີຫຍັງແລ້ວ, ເຂົາລົງໄປແລ້ວ, ເຂົາລາໄປແລ້ວ. ກໍສ່ຳເຈົ້າເຕະກະຕ່າຮ້າງຫັ້ນແຫຼະ, ບໍ່ມີຫຍັງ. ເຈົ້າເຕະກະຕ່າຮ້າງບໍ່ມີຄວາມໝາຍຫຍັງ. ເຂົາບໍ່ແມ່ນປະທານາທິບໍດີ, ເຂົາບໍ່ແມ່ນຄົນຢູ່ໃນອຳນາດແລ້ວ, ເຂົາລົງຈາກອຳນາດໄປແລ້ວ. ເຈົ້າຊິເອົາຄວາມແຄ້ນຄວາມນັ້ນມາບໍ່ໄດ້, ເຈົ້າໄດ້ອຳນາດແລ້ວ. ເຈົ້າຢ່າຊິໃຫ້ມັນອຳປອກເຕະໄປປາກລະແອນ. ສັດຕູເຂົາກໍຍັງບໍ່ເອົາກັນປານນີ້. ອັນນີ້ເຊເລັນສກີບໍ່ແມ່ນສັດຕູເຈົ້າ, ເຂົາມາເຊັນສັນຍາກັບເຈົ້າ, ເຂົາຕົກລົງໃນປະເທດເຂົາ, ປະຊາຊົນເຂົາຍອມຮັບແບບຂົມຂື່ນແລ້ວ, ໃຫ້ປະທານາທິບໍດີເຂົາມາເຊັນ. ເຈົ້າກໍຕ້ອງໃຫ້ກຽດເຂົາ. ອັນນີ້ມັນເປັນການໃຫ້ມາລະຍາດທັງສອງ, ບໍ່ແມ່ນແຕ່ຜູ້ດຽວເດ້. ຄັນປະທານາທິບໍດີບໍ່ປາກຫັ້ນນະ, ທຳຜິດ, ເຮົາກໍຍັງ ທຳຜິດ. ອັນນີ້ລອງປະທານາທິບໍດີທີ່ເປັນຄົນໜຸ່ມແໜ້ນ, ບໍ່ແມ່ນຄົນເສຍຫົວ, ບໍ່ແມ່ນຄົນເຖົ້າ, ບໍ່ແມ່ນຄົນປາກຫຼາຍ, ເຈົ້າກໍປາກຈັດປາກເສຍມາລະຍາດ. ເຈດີແວນ, ຂ້າພະເຈົ້າໝົດສັດທາ ຄັນເປັນຈັ່ງຊັ້ນ, ໝົດສັດທາ. ທ້າວທຳກໍຊິໝົດສັດທາໄປນຳກັນຫັ້ນແຫຼະ ຄັນເປັນແບບນີ້ນະ. ຜິດຫວັງໃນການກະທຳວ່າຊັ້ນໄປ. ແຕ່ວ່າເຮົາກໍຢາກໃຫ້ທ້າວທຳນີ້ເຮັດວຽກ, ຢາກໃຫ້ຈັດການກັບຄອມມິວນິດໃນເອເຊຍນີ້, ຢາກໄດ້ຄົນປະເພດນີ້ມາວ່າຊັ້ນໄປ. ແຕ່ກໍຕ້ອງຍອມ ເພາະວ່າຄອມມິວນິດມັນກໍພິລຶກພິລ່ຳໂພດ, ຜະເດັດການຄອມມິວນິດມັນພິລຶກພິລ່ຳໂພດ, ມັນເປັນຕາຊັງໂພດ. ເຮົາກໍເລີຍຢາກໄດ້ຄົນແບບເປັນຕາຊັງນີ້ມາ. ປະຊາຊົນອາເມລິກາກໍຊິຄິດຄືແບບນີ້, ເອົາມາຊົ່ວຄາວສະເພາະກິດ. ແຕ່ວ່າການຜິດພາດຄັ້ງນີ້ພີ່ນ້ອງ, JD ນີ້ບໍ່ມີປະສົບການ ແຕ່ວ່າປາກຈັດ. ຄັນບໍ່ມີປະສົບການຕ້ອງງຽບໄວ້ກ່ອນ ມັນຈັ່ງຖືກ. ໃນການເຈລະຈາເຂົາມາເຊັນນະ, ຊິໄປຫາເລື່ອງເຂົາຫຍັງ? ມາແລ້ວກໍກິນເຂົ້າກັນ ລົມກັນ ປະນີປະນອມກັນແລ້ວກໍເຊັນ, ເຂົາກໍເຊັນຢູ່ແລ້ວ, ເຂົາມາເຊັນ. ບໍ່ແມ່ນເຂົາມາຖຽງເຈົ້າ, ບໍ່ແມ່ນເຂົາມາຫາເລື່ອງເຈົ້າ, ເຂົາຍອມກົ້ມໜ້າມາເຊັນ. ສິ່ງທີ່ເຈົ້າຢາກໄດ້ເຈົ້າກໍໄດ້ແລ້ວ, ແຕ່ເຈົ້າພາດເອງເຈົ້າ. ໜ້າເສຍດາຍ, ໜ້າເສຍໃຈ. ແນ່ນອນ, ເບິດໂລກ, ແມ້ແຕ່ເຮົາເປັນຝ່າຍດຽວກັນ ເຮົາກໍຍັງບໍ່ເອົາມາແຕ່ ພຶດຕິກຳແບບນີ້ນະ. ເອົາ ພີ່ນ້ອງ, ພີ່ນ້ອງເຈົ້າເປັນແບບນີ້ ຫຼືວ່າຄອບຄົວເຈົ້າເປັນແບບນີ້ ເຈົ້າກໍຮັບບໍ່ໄດ້ຄືກັນ, ຮັບບໍ່ໄດ້. ຂ້າພະເຈົ້າວ່າເມລານີນີ້ນອນໄຫ້ແລ້ວບໍ່ຈັກ. ເມລານີນີ້ຢ້ານນອນໄຫ້ໄດ້ ເປັນແບບນີ້ນະ. ໜ້າບໍ່ຊື່ນບໍ່ບານເດ້. ເຫັນບໍ່ ເມລານີໜ້າບໍ່ຊື່ນບໍ່ບານໃນເມຍຂອງທຳນະ. ເປັນຫຍັງ? ເລືອກໄດ້ປະທານາທິບໍດີ ແຕ່ວ່າກໍບໍ່ຊື່ນບານ. ຂ້າພະເຈົ້າວ່າ ອາດຈະຖືກ impeachment ແຫຼະ, ອາດຈະຖືກແນວໃດແນວໜຶ່ງແຫຼະ. ເພາະວ່າ ຂ້າພະເຈົ້າຊິເວົ້າເລື່ອງອ້ອມໆນີ້ກ່ອນ. ທຳນີ້ ປະເທດການາດາເປັນປະເທດທີ່ວ່າ ຊິລັດຖະບານໃດຝ່າຍໃດມາ ການາດາກໍເປັນພັນທະມິດຕະຫຼອດການ. ຕອນເຂົາຍິງ, ຕອນເຂົາຖະຫຼົ່ມຕຶກ World Trade Center ປະເທດອາເມລິກາບໍ່ມີບ່ອນຈອດ, ສະໜາມບິນອາເມລິກາລົງຢູ່ໃສບໍ່ໄດ້, ເຂົາບໍ່ໃຫ້ເຄື່ອງບິນລົງ, ເຂົາເອົາຍົນລົບຂຶ້ນໄປປະຈຳການ ຊິຍິງຍົນປະຊາຊົນນັ້ນ, ຍິງຍົນພົນລະເຮືອນນັ້ນ. ການາດາສ່ຽງຕາຍ ຍອມໃຫ້ຍົນອາເມລິກາມາລົງການາດາ. ອັນນີ້ເປັນຄວາມຈິງພີ່ນ້ອງ, ຄົນການາດານີ້ໃຈກວ້າງ. ຕົບມືໃຫ້ My country Canadian ການາດາພີ່ນ້ອງ. ນີ້ ຄົນການາດາໃຈກວ້າງ, ຍົນລົງບໍ່ໄດ້ແລ້ວເນາະວ່າຊັ້ນ. ຢູ່ນິວຢອກນີ້ນະ, ຢູ່ວໍຊິງຕັນ, ຢູ່ໃສກໍລົງບໍ່ໄດ້, ສະໜາມບິນອາເມລິກາປິດ. ການາດາຕ້ອງຈຳເປັນໃຫ້ຍົນອາເມລິກາມາລົງການາດາເບິດ, ໃຫ້ມາລົງການາດາເບິດ. ນີ້ຄືເພື່ອນແທ້, ນີ້ຄືປະເທດທີ່ sympathy ກັບເຈົ້າແທ້ ພີ່ນ້ອງ. ອັນນີ້ແຫຼະ. ແຕ່ວ່າເຈົ້າກໍຍັງຊິມາເວົ້າຂົ່ມຂູ່ວ່າອາເມລິກາ ການາດາຈັ່ງຊັ້ນ ການາດາຈັ່ງຊີ້. ເຈົ້າຊິຈຳເປັນຫຍັງມາອອກຂ່າວເວົ້າໂຈມຕີການາດາ? ຂ້າພະເຈົ້າໄປຟັງຄົນການາດາ, ຄົນກິເບກົວ, ຄົນປະເທດເມືອງຂ້າພະເຈົ້ານີ້ນະ, ຂ້າພະເຈົ້າເຂົາວ່າທຳມະດາ, ຂ້າພະເຈົ້າເວົ້າຫຍອກຄົນການາດາ, ໂອ້ຍ ໜາວປີນີ້ຢາກໄປຢູ່ຟລໍຣິດາ, ເຂົາຊັງເລີຍນະ ເວົ້າແບບນັ້ນນະ. ຂາຍເຮືອນຈາກຟລໍຣິດາ, ພວກຄົນການາດາຂາຍເຮືອນໜີ. ຫຼາຍຄົນຂາຍເຮືອນຍ້າຍມາ ຍ້າຍກັບຄືນ, ປ່ຽນບ່ອນພັກຜ່ອນ ຊິໄປປະເທດອື່ນ, ບໍ່ໄປອາເມລິກາ. ໂອ້ຍ ຄົນການາດາມັນປານນັ້ນພຸ້ນວະນີ້ນະ. ເຂົາຄຽດແຄ້ນອີຕາທຳ, ເຂົາຄຽດແຄ້ນພຶດຕິກຳເຮັດໃສ່ເຂົາ. ນີ້ ເລີ່ມຕົ້ນແມ້ແຕ່ປະຊາຊົນທຳມະດາກໍເວົ້າແບບນັ້ນ. ໂອ້ຍ ດັ່ງນັ້ນເປັນຈັ່ງຊັ້ນພີ່ນ້ອງ. ແລ້ວບາດນີ້ ຄົນການາດານີ້ເຂົາຄຽດຈົນວ່າເຂົາບໍ່ໄປອາເມລິກາ. ເຂົາເຄີຍໄປ ເຂົາຮ້ອງວ່າພວກ snowbird ພວກ